ທວງບໍ່ທັນພີ່ນ້ອງເນາະ ຍາມເຊົ້າວ່າເຂົາເຈົ້າຍົກ ອັນນ່າ ແຕ່ເຊົ້າຫຼາຍ ເຮົາກໍຕື່ນບໍ່ທັນແລ້ວພີ່ນ້ອງເອີຍເນາະ ເຂົາເຈົ້າຍົກຕັ້ງແຕ່ 6 ໂມງພຸ້ນ. ເຄີຍຝັນເຫັນຕຸກກະຕາ. ຝັນເຫັນຕຸກກະຕາ. ຝັນແບບໃດ? ຕຸກກະຕາແບບໃດນະ? ອ້າວ ຕຸກກະຕານະ ມັນເປັນຜີຫຼອກເດ້. ຕຸກກະຕາ ແຕ່ວ່າເປັນຕຸກກະຕາຜີ. ອໍ ນີ້ຄືຄວາມຝັນເມື່ອຄືນນີ້ເນາະ. ໂດຍ ກ່ອນຊິຍົກຍໍເສົາຂຶ້ນເຮືອນມື້ນີ້ພີ່ນ້ອງ ຍົກຍໍເສົາບ້ານມື້ນີ້. ໂອ້ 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 ປະຫຼາດພີ່ນ້ອງເອີຍເນາະ. ໂອ້ຍ ວ່າຊິມາເບິ່ງເຮືອນງາມກໍເກືອບພະລາດຫງາຍທ້ອງປາງງ່າງອັນນີ້ເນາະ. ໂທ້ ພີ່ນ້ອງເອີຍ ເຮືອນລາວນີ້ຖືວ່າຢູ່ໃນຕົ້ນຕຳລັບແບບວ່າ ຄັນວ່າແນວຢູ່ແນວກິນກໍແບບວ່າແຊບໄປເບິດທຸກຢ່າງພີ່ນ້ອງເນາະ. ຄັນຊິເວົ້າກໍສັດສ່ວນ ແລ້ວກະເບິ່ງເນາະ ທາງລ່າງທາງເທິງ ຖືວ່າສູງ ໄດ້ແບບພີ່ນ້ອງເນາະ. ເຮືອນເຮົານີ້ຖ້າໃຕ້ທຸນສູງນີ້ງາມເດ້ພີ່ນ້ອງເນາະ ເພາະວ່າເພື່ອອະນາຄົດນີ້ ລາງເທື່ອເຮົາເທພື້ນ ຫຼືວ່າກໍ່ນີ້ກະກັ້ນຫ້ອງຢູ່ຈັ່ງຊີ້ ມັນກະງາມພີ່ນ້ອງເອີຍເນາະ. ໂອ້ ເນາະ ຄັກໆໆ ພີ່ນ້ອງເອີຍ ແລ້ວຮຽບຮ້ອຍ ໄດ້ຍໍຕັ້ງ ເຫຼືອແຕ່ສຽນຊ້າຍສຽນຂວາ ແລ້ວກະໃສ່ຂໍ້ສອງເນາະ ໜ້າຈະງາມບາດນີ້ພີ່ນ້ອງເນາະ. ຍິນດີນຳ ມາບໍ່ທ່ວງບໍ່ທັນພີ່ນ້ອງເນາະ ຍາມເຊົ້າວ່າເຂົາເຈົ້າຍົກ ອັນນ່າ ແຕ່ເຊົ້າຫຼາຍ ເຮົາກໍຕື່ນບໍ່ທັນແລ້ວພີ່ນ້ອງເອີຍເນາະ ເຂົາເຈົ້າຍົກຕັ້ງແຕ່ 6 ໂມງພຸ້ນ ກໍເລີຍມາກະ 7-8 ໂມງນີ້ແຫຼະພີ່ນ້ອງເອີຍເນາະ ພໍດີພໍງາມ. ໂອ້ຍເນາະ ເອົາ ມາເບິ່ງນຳກັນເນາະພີ່ນ້ອງເອີຍ ແຕ່ວ່າຢາກຮ້ອນແດດແດ່ເດີພີ່ນ້ອງເນາະ ແສບໜ້າ ໜ້າຕາໄໝ້ແດ່ຈັກໜ່ອຍເນາະ. ເຈົ້າພາບມາພີ້ກ່ອນ ໄປໂຮມພຸ້ນກໍໄດ້. ເອົາ ດຽວພູດຄຸຍກັບທາງອັນແມ່ຕູ້ກ່ອນພີ່ນ້ອງ ຕັ້ງແຕ່ພາລາວມາອັນນ່າ ຫາໝໍ ພາມາຕອນນັ້ນນະ ຍັງບໍ່ໄດ້ທັນຖາມ ພູດຄຸຍກັບລາວຢູ່. ໂອ້ ເນາະ ອັນນີ້ຮົ່ມອັນນີ້ເນາະ. ເອົາ ເປັນຈັ່ງໃດເນາະ? ເອົາ ສະບາຍດີກ່ອນເນາະ. ສະບາຍດີ. ໂອ້ ຍໍແລ້ວແຕ່ຈັກໂມງເກາະນີ້ນະ? 7 ໂມງ. 7 ໂມງ ໂອ້ ໄວດີນີ້ເນາະ. ມາຕັ້ງແຕ່ ວ່າເຂົາເຈົ້າຕື່ນແຕ່ເຊົ້າຢູ່ພີ້ເນາະ. ເຂົາເຈົ້າຕື່ນແຕ່ເຊົ້າ ແລ້ວເຂົາເຈົ້າຍົກມາເລີຍ ຢາກຍົກໂລດເລີຍພີ່ນ້ອງ ວຽກງານມັນກໍຫຼາຍແດ່ ກໍບໍ່ຕິແຫຼະ. ໂດຍໆ ເອົາ ແມ່ຕູ້ເຈົ້າ ອັນເປັນຈັ່ງໃດຕອນນີ້ນະ ສຸຂະພາບຮ່າງກາຍແຂງແຮງຢູ່ບໍ່? ໂດຍ. ເປັນຈັ່ງໃດແດ່? ບໍ່ໄດ້ວິນຫົວບໍ່? ບໍ່. ໂດຍໆ ເອົາຊະພີ່ນ້ອງເອີຍ ເອົາ ຂໍນັ່ງນຳແດ່ເນາະ. ເອົາ ທາງນ້ອງເລກອັນນີ້ໄມກ່ອນກໍໄດ້ເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນອີກເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໂອ້ ດີແຕ່ວ່າມີແພຕັງອັນນີ້ເນາະ ໝ່ອງອັນເຂົ້າກິນ ເອີຍ ແມ່ນ ໝ່ອງຊ້າງກິນເຂົ້າກໍແມ່ນບໍ່ຢູ່ນີ້? ໂດຍ. ເນາະ ໃສອັນນ່າ ທາງຜູ້ເພິ່ນຍໍເລີຍສະ ເພິ່ນໄປໃສເບິດອັນນີ້ນະ? ຍັງຢູ່ ເຂົາກິນເບຍນະ. ອໍ ເພິ່ນກິນດື່ມກັນຢູ່ລຸ່ມພຸ້ນບໍ່? ໂດຍ. ອໍ ແລ້ວຮຽບຮ້ອຍແລ້ວເນາະ. ກິນນ້ຳກິນໃນແລ້ວ. ບັດນີ້ກໍມອບໜ້າທີ່ໃຫ້ທາງຊ່າງບັດນີ້ເນາະ. ໂດຍ. ເປັນຈັ່ງໃດທາງນ້ອງລ້ຽງເຈົ້າພາບເຮືອນຊານ ເຫັນເຮືອນຂຶ້ນແລ້ວ? ດີໃຈ. ຮະ? ດີໃຈ. ໂອ້ຍ ຖືວ່າສຸດເດ້ແມ່ຕູ້ເນາະ ເມື່ອຊິໄດ້ເຮືອນ. ດີໃຈແຫຼະລູກເອີຍ ດີໃຈແຮງແຫຼະ. ເພາະວ່າເວົ້າເລື່ອງເຮືອນ ເລື່ອງໃນການປຸກສ້າງນີ້ ມັນກໍບໍ່ແມ່ນເລື່ອງງ່າຍເນາະ. ບາງຄົນກໍມີຄອບຄົວ ເພື່ອຊິເປັນເຮືອນເປັນຊານນີ້ກໍ ໂອ້ຍ ຜິດກັນຮ້າຍຖຽງກັນເນາະ. ອັນນີ້ບໍ່ຕ້ອງຮ້າຍຖຽງກັນ ມີເຮືອນເລີຍນີ້. ໂດຍ. ຄັນວ່າມີຄອບຄົວກໍມາຢູ່ໄດ້ເດ້ນີ້ເນາະ. ໂດຍ. ສະບາຍເລີຍ ຫາໄວ້ແຫຼະ. ສະດວກສະບາຍແລ້ວລູກເອີຍ. ດີໃຈແຮງແຫຼະ ລູກຫຼານໄດ້ເຮືອນໝົດແລ້ວ. ລູກຫຼານມີແຕ່ຜູ້ຍິງເນາະເຈົ້າເນາະ. ໂດຍ. ນ້ອງໃຈດີ ແລ້ວກະທັງນ້ອງຈິງຈິງ ຖືວ່າລູກສາວລາວສາມ ຫຼານສາວລາວສາມຄົນນີ້ໄດ້ເຮືອນເບິດແຫຼະ. ໂດຍ. ສີ່ຄົນກັບລູກສາວເນາະ ທາງນ້ອງກອງມີກະ ໂດຍ ຄືວ່າທາງຊ່າງກະກຳລັງມາຂຶ້ນຫຼັງຄາບໍ່ ທາງນັ້ນກະ. ໂດຍ. ກຳລັງມາກົບໄມ້ກົບຕອກຢູ່. ໂດຍ. ໂອ້ ດີໆໆເນາະ. ອັນນີ້ກໍມອບໜ້າທີ່ໃຫ້ທາງຊ່າງເພິ່ນກຳລັງປັບປຸງຕົກແຕ່ງ. ຝັນດີຢູ່ບໍ່ມື້ຄືນນີ້? ຝັນດີຢູ່ບໍ່? ຝັນດີ. ຝັນດີ. ໂອ້ຍ ຝັນເຫັນຫຍັງຫັ້ນນະ? ເອົາ ຝັນເຫັນ ເຫັນຫຍັງກໍ ໃຜເຫັນເຮືອນມັນ. ບໍ່ ໄປຝັນນະ ຂ້ອຍຝັນເຫັນຕຸກກະຕາ. ຝັນເຫັນຕຸກກະຕາ. ຊ່າງວ່າແທ້. ອ້າວ ແທ້ບໍ່ເຊື່ອ. ຝັນແບບໃດ? ຕຸກກະຕາແບບໃດນະ? ອ້າວ ຕຸກກະຕານັ້ນມັນເປັນຜີຫຼອກເດ້. ຕຸກກະຕາ ແຕ່ວ່າເປັນຕຸກກະຕາຜີ. ວັນຈັນເດ້ມື້ນີ້ ຫວຍອອກເດ້. ຫວຍ ຝັນແບບນີ້ນີ້ກ່ຽວກັບແບບໃດ ໃຊ່ໄໝຕູ້? ໂອ້. ແລ້ວແນວໃດຕໍ່? ຝັນແນວໃດຕໍ່ອີກ? ອ້າວ ມັນແລ່ນໄປຫາເຮົາ ຢ້ານ ເຮົາກໍແລ່ນໜີ ຈົນເຮົາສະດຸ້ງຕື່ນ. ບາງທີກໍຝັນ ບັດນອນແລ້ວ ຄືເຮົາຖະຫຼົກລົງລ່າງນີ້ ເຮົານອນແລ້ວ ເຮົານອນຄືມັນຊິຕົກຢູ່ລຸ່ມນີ້ ແລ້ວເຮົາກໍສະດຸ້ງຕື່ນແບບນັ້ນຕະຫຼອດບາງທີ. ອໍ ອັນນີ້ຄືຄວາມຝັນມື້ຄືນນີ້ເນາະ. ໂດຍ. ກ່ອນຊິຍົກຍໍເສົາຂຶ້ນເຮືອນມື້ນີ້ພີ່ນ້ອງ ຍົກຍໍເສົາບ້ານມື້ນີ້ ຝັນວ່າມີຕຸກກະຕາມາຫາ ແຕ່ວ່າເປັນຜີ. ຝັນແທ້. ຝັນແທ້ບໍ່ນີ້ນະ? ໂດຍ. ເຈົ້າຢ້ານຢູ່ບໍ່? ຢ້ານ. ເປັນຈັ່ງໃດຊະນີ້ເນາະ? ຝັນຮ້າຍກາຍເປັນດີເນາະ ຄືເພິ່ນຮ້ອງ ຝັນຮ້າຍກາຍເປັນ ກໍບໍ່ຮ້າຍແລ້ວ ຝັນເຫັນຕຸກກະຕາຊື່ໆເນາະ ກໍບໍ່ໄດ້ມີຫຍັງ. ແລ້ວບາດນີ້ເນາະ ເຮືອນກໍເຮືອນຢູ່ມຸມສູງຊ້ຳຄັກແລ້ວ. ນີ້ໄດ້ເຢາະໃກ້ໆ. ໃຊ້ແມ່ຕູ້ ເອົາເຈົ້າຫຍັບໄປຫັ້ນອີກແດ່ ເຮົານັ່ງນຳແດ່ ຂໍນັ່ງນຳແດ່. ໂອເຄ ເອົາ ເຫັນຢູ່ບໍ່ລະ? ເຫັນນຳກັນເບິດຢູ່ບໍ່? ເພາະວ່າມັນຢາກຮ້ອນແດດພີ່ນ້ອງ ຕ້ອງໝຸ່ນຢູ່ນີ້ແຫຼະ. ດິນກໍສູງ ເນາະ ດິນກໍສູງ ເຮືອນກໍສູງເນາະ. ເຮືອນກໍສູງ. ໂອ້ ມີແຕ່ແນວສູງໄດ໋ເຮືອນລາວນີ້. ບໍ່ ແຕ່ເສົານີ້ມັນແຮງສູງກວ່ານີ້ອີກ ແຕ່ເສົານີ້ ເພາະເຮົາກໍຕັດໃໝ່. ອັນນ່າ ເສົາສູງ ມາຕີນເສົາກໍສູງ. ຄວາມສູງນີ້ຈັກຊິເທົ່າໃດນີ້ເນາະ 2 ແມັດປາຍພຸ້ນຈັກ. ງາມເດ້ເຮືອນເຈົ້ານີ້ ງາມ ເພາະວ່າຖານມັນສູງກວ່າເຮືອນນ້ອງໃຈດີ. ເຮືອນເຈົ້ານີ້ອະນາຄົດນີ້ ຖ້າວ່າເຈົ້າມີເງິນນີ້ ເຈົ້າເທພື້ນແລ້ວເຈົ້າກັ້ນຫ້ອງຢູ່ກໍສະບາຍ ແລ້ວກໍບໍ່ຮ້ອນອີກ ຂ້າງລ່າງ. ສ່ຳໄດ້ເຮືອນສອງຊັ້ນເດ້ ພິເສດ ຄັນຊິເວົ້າກໍຄືອາຫານຕາມສັ່ງກັບພິເສດໃສ່ໄຂ່ໂລດນະ ສອງຟອງ. ເພາະວ່າຂ້າງລ່າງ ທາງເທິງເຮົາບໍ່ຢູ່ ເຮົາກໍ່ພື້ນຂ້າງລ່າງກໍນອນຂ້າງລ່າງກໍໄດ້ ເຢັນ ເພາະວ່າພື້ນມັນບໍ່ຕ່ຳເດ້. ໃນເຮືອນນ້ອງໃຈດີບັດດຽວບັດນີ້ມັນຕ່ຳເນາະ ເໝາະຢູ່ ກໍຢາກລ້ຽງແດ່ຈັກໜ້ອຍພີ່ນ້ອງ. ກະມາຕຸ້ມມາໂຮມມາເບິ່ງນຳກັນເບິດຢູ່ວ່າທາງຍາດຕິພີ່ນ້ອງເນາະ. ໂດຍ ອົບອຸ່ນນຳກັນຢູ່ດອກເນາະ. ໂດຍ ເມື່ອວານນີ້ກໍຖາມທາງນ້ອງລຽງພີ່ນ້ອງວ່າເກັບເງິນໂລດຫຼາຍໄດ້ຫຼານເຈົ້າເນາະ. ມັນໃໝ່ກໍໄດ້ມາ 7 ລ້ານ 7 ລ້ານ ຕັ້ງ ຢືມແດ່ເດີ ບໍ່ຊຽງຢືມແດ່ ຢືມໃສ່ນ້ຳມັນແດ່. ໂອ້ຍ ດີແລ້ວ ເປັນຄົນທີ່ເກັບເງິນໄວ້ເພື່ອມີເວລາຫຍັງຈຳເປັນ ມັນກໍສະບາຍເຮົາເນາະ. ບາງເທື່ອບາງຄົນນີ້ໄດ້ເງິນແລ້ວບໍ່ຮູ້ຈັກເກັບ ແລ້ວກໍໃຊ້ຈ່າຍຟຸມເຟືອຍ ແລ້ວເວລາຈຳເປັນມານີ້ບໍ່ໄດ້ມີໃຜເອົາໃຫ້ເດ້. ໂດຍ ອັນນີ້ບໍ່ຊຽງເວົ້າຈຳເປັນເດ້ນີ້ ໜຶ່ງມານີ້ຄວາມເຈັບເປັນໄຂ້ປ່ວຍນີ້ແຫຼະ. ແມ່ນ ໂຕນີ້ແຫຼະຄົນເຮົາຊິຍາກ. ຄືມື້ວານນີ້ກໍຊິມີຢູ່ຄອບຄົວໜຶ່ງມາຫາ ມື້ວານນີ້ກໍເມຍປ່ວຍ ແລ້ວມາຫາລູກ ລູກກໍບໍ່ມີເງິນໃຫ້ຈັກຄົນເລີຍ. ໂດຍ ໝົດຫົນທາງ ບັດນີ້ຈັກຊິໄປທາງໃດ ກໍ ວ່າຄັນຊິເວົ້າກັບລູກເຕົ້າມັນບໍ່ມີເນາະ ກໍເພິ່ງພາບໍ່ໄດ້ໃນ ກໍເລີຍວ່າຢາກແນະນຳ ແລະ ເວລາມີເງິນເຮົາກໍເກັບໄວ້ຈຳນວນໜຶ່ງ ເວລາເຈັບໄຂ້ໄດ້ປ່ວຍ ມັນກໍຊິໄດ້ຊ່ອຍຫຼາຍຄົນ ແລ້ວເຮົາກໍຊິໄດ້ບຸນນຳ. ເທົ່າໃດກໍຈະເວົ້າ 10 ລ້ານເນາະ ເມື່ອວານ 7 ລ້ານ. 7 ລ້ານ ໂອ້ 7 ລ້ານເນາະ ຫຼາຍເດ້ 7 ລ້ານນີ້ ເກັບເງິນນີ້ເນາະ ແມ່ຕູ້ ປະມານກໍໄປຈະໄປໂດບອງເອົານີ້ຄື 7 ລ້ານຢູ່ເຮົາ ພໍອັນນັ້ນແຫຼະ ປູກກ້ວຍກໍມີບໍ່ພໍ 4 ລ້ານ 7 ລ້ານນະ 3 ລ້ານນະ ປູກກ້ວຍ. ດີແລ້ວເນາະ. ຫຼັງຈາກຖາມມື້ວານນີ້ ພີ່ນ້ອງ FC ປ້າລຸງເພິ່ນກໍເຫັນດີນຳຫຼາຍ ເພາະວ່າທາງນ້ອງລ້ຽງເປັນຄົນເກັບເງິນ ແລ້ວກໍປະຢັດນະ ພີ່ນ້ອງ ເປັນຄົນທີ່ ເອົາງ່າຍໆຊະ ປະຢັດຫັ້ນແຫຼະດີສຸດແລ້ວເນາະ. ເວລາເຮົາຈຳເປັນມາ ເຮົາກໍຊ່ອຍຄົນອື່ນໄດ້ ເຮົາກໍໃຫ້ເພິ່ນຢືມໄດ້ ຖືວ່າເຮົາກໍເປັນຄົນທີ່ ອັນນີ້ ດີແລ້ວເນາະ. ແຕ່ວ່າເງິນນີ້ຝາກໄວ້ນຳແມ່ຕູ້ເນາະ. ເອົາ ດີແລ້ວເນາະ. ທາງຊ່າງເຮົາເພິ່ນກິນເຂົ້າກິນນ້ຳເບິດແລ້ວບໍ່ຊັ້ນ? ກິນແລ້ວ. ໂອ້ ລູກເມືອກໍເມືອກິນຢູ່ເຮືອນ. ເອົາແລ້ວ ເຮົາກິນນີ້ໄດ໋ ເພິ່ນໄດ້ຫຍັງໃສ່ ເຮັດຢູ່ເຮັດກິນໃຫ້ທາງອັນທີ່ເຂົາເຈົ້າມາຍົກຂຶ້ນເຮືອນ? ຊີ້ນໝູ. ຊີ້ນງູ. ຊີ້ນໝູ. ໂອ້ ໝູເນາະ ເປັນໝູ ເນື້ອໝູ ຊີ້ນໝູ. ແລ້ວຊະເນາະ ນີ້ ມື້ນີ້ກະ ໂອ້ ຕົງເປັນມື້ວັນພະເລີຍນີ້ເນາະ ເຈົ້າຍໍເນາະ. ເປັນມື້ວັນສິນເດ້ພີ່ນ້ອງ ແຮມ 15 ຄ່ຳເດືອນ 8. ໂດຍ. ແຮມ 15 ຄ່ຳເດືອນ 8 ມື້ຍົກເຮືອນຂອງທາງນ້ອງລ້ຽງ. ອັນ ມີໄຊມີຫຍັງຢູ່ບໍ່ເຮືອນເຈົ້າ? ມີ. ມີຢູ່ບໍ່? ໂດຍ. ມີເຈາະພະເດີ. ມີຢູ່ເນາະ. ບໍ່ມີໃຊ້ເງິນ. ບໍ່ໄດ້ໃຊ້ເງິນຊ້ຳ. ເອົ້າ ບໍ່ໄດ້ໃຊ້ບໍ່ນະ? ແມ່ນ ຂ້ອຍຄິດວ່າເຂົາໃຊ້. ເອົ້າ ຕ້ອງໃຊ້ແຫຼະ ໃຊ້ເອົາໂຊກເອົາລາບຫັ້ນແຫຼະບໍ່? ເຈາະແລ້ວ. ໃຊ້ໄດ້ບໍ່ຕອນນີ້ນະ? ເອົາ ຊິເປັນຫຍັງ? ໃຊ້ແລ້ວກະ ເອົາງ່າຍໆ ໃຊ້ຍັງບໍ່ທັນໄດ້ວິນມື້ເດ້ ເຮົາໃຊ້ໄດ້ ໃຊ້ເອົາໂຊກເອົາລາບແຫຼະ. ມັນ ຄັນຊິເວົ້າກະມັນເປັນເຮືອນເຈົ້າແຫຼະ ເຈົ້າກະອະທິຖານເອົາ ເອົາອະທິຖານເອົາ ເອົາໂຊກເອົາລາບມາຢູ່ນີ້ກະນີ້ແລ້ວເນາະ ຕາມເຮົາເວົ້າແລ້ວເນາະແມ່ເນາະ. ໃຫ້ໄດ້ເງິນໄດ້ຄຳ. ແມ່ນຫັ້ນແຫຼະ ໃຊ້ເອົາໂຊກເອົາລາບຫັ້ນແຫຼະ. ເດ້ນີ້ເອົາໄປໃຊ້ມີຈັກ 10 ພັນ 20 ພັນກໍໄດ້ ໄປໃຊ້ເອົາໂຊກເອົາລາບ. ຍັງບໍ່ໄດ້ໃຊ້ເລີຍເນາະ. ບໍ່ ລືມເລີຍ. ໂອ້ ໃຊ້ເດ້ ແບບນີ້ຕ້ອງໃຊ້ແລ້ວ. ເອົາໂຊກເອົາລາບເນາະ ຢູ່ເຮືອນເພິ່ນຮ້ອງວ່າ ເວລາປຸກເຮືອນ ປຸກເຮືອນຂຶ້ນເຮືອນກະໜຶ່ງມາຕ້ອງໃຫ້ມີລາບ. ລາບຫຍັງກະລາບໝູ ລາບໄກ່ ລາບຫຍັງຕ່າງໆ ຄຳວ່າລາບຫັ້ນນະ ມັນເປັນໂຊກລາບ ໂຊກໝານລ່ຳລວຍ. ນີ້ກະເຮົາກະໃສ່ໄຊ ໄຊນີ້ກະໄຊເປັນໄຊກ່ຽວກັບໂຊກລາບຄືກັນນັ້ນແຫຼະ. ໃສ່ເງິນໃສ່ທອງ. ໃສ່ເງິນໃສ່ທອງ ໃສ່ແບບເປັນສິລິມົງຄົນນັ້ນແຫຼະເນາະ. ໃຫ້ຢູ່ດີມີແຮງ. ເນາະ ສູງອີ່ຫຼີເນາະ ອຶມທົມຢູ່. ໂອ້ ໂພດອີ່ຫຼີນີ້. ບັດນີ້ຕອບ ອັນໜ້າຕໍ່ໄປນີ້ ໃຜຊິມາປຸກຢູ່ນີ້ອີກບັດນີ້? ມີອີກບໍ່? ຮະ? ຮະ? ປຸກເຮືອນນັ້ນ. ໂດຍ. ຍັງມີອີກຢູ່ບໍ່ ຜູ້ຊິມາປຸກຢູ່ນີ້ອີກ? ຊຸກຄີບໍ່? ຊຸກຄີອັນໄປໜ້າຕາອັນດົງກ່ອນ ຫະ ບຶນປາ. ຊຸກຄີນີ້ຢູ່ນຳເຈົ້າບໍ່ແມ່ຕູ້? ຕ້ອງເອົາເມຍມາຢູ່ດູແລເຈົ້າໄດ້ເນາະ ລູກຊາຍຫຼ້າເນາະ. ບໍ່ ນີ້ ພໍ່ບໍ່ໄກ. ຄັນພໍ່ບໍ່ໄກມີອັນນັ້ນ. ຄັນພໍ່ບໍ່ໄກກໍປຸກບ່ອນໝ່ອງນີ້. ຕໍ່ຈາກລົງໄປນີ້ບໍ່? ໂດຍ. ບ່ອນກົກໝາກລຳໄຍຫັ້ນເດ້. ບ່ອນໝາກກົກໝາກກະທັນນັ້ນ. ນະ ໝາກກະທັນນະ. ໃຊ້ກົກໝາກໃດນະ? ນີ້ ນະ ກົກໝາກກະທັນນີ້ບໍ່ ບ່ອນເຮືອນລາວເຮັດນີ້. ທັນນັ້ນນະ. ອໍ ອັນໝ່ອງອັນກະຕູບນ້ອຍລາວປຸກຫັ້ນບໍ່? ແມ່ນ. ອໍ ຄັນວ່ານັ້ນກໍໝ່ອງເລົ້າຫັ້ນເນາະ. ແມ່ນ. ຄັນວ່າມີກໍຊິປຸກຢູ່ຫັ້ນ. ອໍ ແຕ່ວ່າຄືນ້ອງສຸຂີນີ້ລາວບໍ່ໄດ້ເຮັດແລ້ວເນາະ ລາວຊິຢູ່ນຳເຈົ້າເນາະ. ໂດຍ. ຮືອນຫຼັງນີ້ ເອົາເມຍມາຢູ່ນຳ. ດິນນີ້ສຸດຊ່ຳນີ້ບໍ່ແມ່ຕູ້ ດິນເຈົ້ານະ? ບໍ່ ດິນເຮົາ ອັນທຸກອີມາເຂົ້າຊ່ອຍໄດ້ ຄືໃຫ້ມັນຕັ້ງຢູ່ນີ້ແຫຼະ. ຢູ່ນີ້ກໍ ຂຶ້ນຕຳໄປ ຂຶ້ນໄປເທິງພຸ້ນອີກເນາະ. ໂດຍ ຄັນມີເຂົາຊ່ອຍມັນ ມັນໄດ້ເຮືອນໄດ້ຊານ ມັນໄດ້ເມຍ. ເອົາກະຖື ແຕ່ວ່າດິນນີ້ອັນສຸດທໍ່ຫຼັກນີ້ບໍ່? ໂດຍ. ອັນວ່າທາງນີ້ນີ້ບໍ່ແມ່ນອັນນີ້ເນາະ. ບໍ່ແມ່ນ. ອັນນີ້ດິນຂອງຄົນອື່ນເນາະ. ໂດຍ. ໄປອັນບຶນພະ. ດິນນີ້ກໍງາມເດ້ພີ່ນ້ອງ ງາມຫຼາຍ ດິນກໍຢູ່ນີ້ກໍ. ໄປໃສ່ເອົາໂຊກເອົາລາບ. ບໍ່ແທ້ໄດ໋ນີ້. ໄປ ໄປເອົາ. ໄປ ເຮົາຊິໄປເບິ່ງນຳ. ໄປ ໄປ ອ້າວ ເຮົາຕ້ອງຂຶ້ນເທິງພຸ້ນເດ້. ໃຫ້ພໍ່ຊ່າງຫັ້ນກໍໄດ້ ໃຫ້ເພິ່ນອັນນັ້ນຫັ້ນ. ເອົາໄປເອົາມາ. ໃຊ່. ອ້າວ ເອົາ ເດ້ ໃສ່ລົດ. ຂ້ອຍຊິຂຶ້ນໄປໃສ່ ນີ້ ຍື່ນໃຫ້ຊ່າງນີ້. ໃສ່ຊ່າງ. ເຈົ້າອະທິຖານແລ້ວກໍຍື່ນໃຫ້ຊ່າງໄດ້ໃສ່. ຂ້ອຍອະທິຖານ. ຢູ່ພີ້ ມາພີ້. ຫັ້ນເດ້ ເຂົ້າໄປແລ້ວລະ ຢືນຢູ່ເສົາຫັ້ນ. ຊ່າງ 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 ຊ່າງກໍບໍ່ໄດ້ຍິນຊ້ຳ. ບໍ່ ບາດນີ້ ຂຶ້ນອີກກໍໄດ້ບໍ່? ຂຶ້ນໄດ້ຢູ່ບໍ່? ບໍ່ ເຈົ້າບໍ່ຂຶ້ນກໍຢ່າ ໃຫ້ອັນນ່າ ນີ້ໃຫ້ຊ່າງເພິ່ນນັ້ນກໍໄດ້. ແມ່ນບໍ່ ຊ່າງບໍ່ ຫັນຫຼັງມານະ? ແມ່ນ. ມາພີ້ກ່ອນນະ ເອົາອັນເງິນໃສ່ໃຫ້ເຮົາລາວນີ້. ເຈົ້າຂອງເຮືອນນີ້ຊິໃຊ້ເອົາໂຊກເອົາລາບຫັ້ນນະ. ເອົາໃສ່ ເອົາໃສ່. ເອົາເງິນມີແຕ່ເທົ່ານີ້. ໃສ່ເອົາໂຊກຫັ້ນແຫຼະ ໃສ່ຫັ້ນແຫຼະ. ນີ້ມາຢາມໃສ່ກ່ອນ. ບັດຝົນຕົກແລ້ວຈັ່ງມາຢາມບັດນີ້. ຊ່າງເຮົາກໍໄດ້ຢາມ ບໍ່ຍາກດອກບັດຢາມ. ຈັກປາຄໍ່ ຈັກປາເຂັງ. ອ້າວ ຍັງສູງແທ້ນີ້ເນາະ. ຕອນທີ່ເຂົາຍົກຫັ້ນແຮງສູງກວ່ານີ້ອີກ. ມັນສູງກວ່ານີ້ອີກບໍ່? ປາດ ສູງເຕັມຄາຣາເວວເລີຍນີ້ເນາະ. ເອົາ ພີ່ນ້ອງເນາະ ຖືວ່າຊ່ວງນີ້ຊ່າງເຮົາກະອອກລາຍງານ ກະຖືວ່າຫຼາຍເຂດຫຼາຍຄອບຄົວຊ່ອຍກັນ. ງາມເດ້ແມ່ ເສົານີ້ງາມແຮງ. ເສົານີ້ອັນວ່າເປັນເສົາໄມ້ຂອງເຈົ້າຊັ້ນບໍ່? ໂດຍ. ໂອ້ ແຕ່ວ່າກໍໄດ້ອັນນ່າໃຫ້ 10 ປີແລ້ວ. ອັນນີ້ໄດ໋ ອັນພະມາຢືນພີ້ລະ ຢືນນຳຕູ້. ຈັກປີກໍຈະວ່ານະ? ກວ່າລະ 10 ປີ. ເສົາອັນນີ້ໄດ໋ ເບິ່ງນີ້ໝົດມັນ ປືນຕະກີ້ ປືນກະມອງ. ຕອນທີແລກນັ້ນເສົານີ້ນັ້ນ ເຈົ້າວ່າຊິມາປຸກຫຍັງເກາະ ຫາໄວ້ໃຫ້ລູກຫຼານຊື່ບໍ່? ຫາໄວ້ລູກຫຼານ. ອໍ ຍັງບໍ່ມີເງິນຊິປະຢູ່ຫັ້ນ. ຫາໄວ້ໃຫ້ລູກຫຼານ ກະຊ່ຳໃຫ້ລູກຫຼານນີ້ເນາະ ບາດນີ້ເນາະ. ໂອ້ຍ ນ້ອງລ້ຽງເນາະ ເປັນຄົນອັນນີ້ ເພາະແຕ່ກ່ອນນີ້ຫາເສົານີ້ຍາກໄດ໋ ລຳບາກໄດ໋ນີ້. ເພາະວ່າໃຊ້ໄມ້ແກ່ໄມ້ຫຍັງເນາະ ຍັງເກາະເພິ່ນຮ້ອງ ເອົາລົດຫຍັງແກ່ເນາະ ເພື່ອຊິໄດ້ ມັນບໍ່ແມ່ນງ່າຍໆ. ແກ່ແລ້ວບໍ່ມີເນາະ ແຄລັກນີ້ ໄມ້ແຄລັກບໍ່ມີ. ອັນນີ້ໄມ້ຂີ້ເຫຼັກອັນນີ້ເນາະ ແຄລັກ ແກ່ນແຄລັກ. ຍາກລຳບາກແລ້ວນີ້. ແດດ ໂອ້ຍ ຮ້ອນແດດເນາະ. ເປັນສວນເປັນກ້ວຍມັນໝົດ ບໍ່ມີໄມ້ເລີຍ. ໂດຍ ເອົາແຫຼະເນາະ ທາງນ້ອງລ້ຽງກະນີ້ແຫຼະ ແມ່ຕູ້ກະຖືວ່າດີນຳລູກຫຼານເນາະ. ລູກຫຼານກະບໍ່ລືມລາວໄດ໋ເນາະ. ເບິ່ງແຍງແມ່ເຖົ້າ ຊິເວົ້າກະ ແລ້ວກໍຊ່ອຍນຳ ມີຫຍັງເຮົາກໍເບິ່ງແຍງນຳກັນ. ດີແລ້ວ ດີແລ້ວເນາະ ແລ້ວກໍບໍ່ໄດ້ໄກກັນອີກໄດ໋ ນີ້ໃກ້ໆກັນນີ້ພີ່ນ້ອງ. ເຮືອນຊານກໍໃກ້ໆກັນໜຶ່ງ. ໄດ້ເງິນໄດ້ຄຳຄືບໍ່ລືມແມ່ ພໍ່ຕູ້ ແມ່ນຫັ້ນແຫຼະເນາະ ນັບແຕ່ດິນ ນັບແຕ່ເຊົ້າເນາະ. ແມ່ນແລ້ວບໍ່ ຂໍນຳ. ເຫັນບໍ່ລາວເວົ້າ ອັນນີ້ຄວາມດີເດ້ເພິ່ນຖາມອັນນີ້ນະ. ເນາະ ເອົາຊະເນາະ ມັນແດດມັນຮ້ອນມັນເອົ້າເນາະ. ມື້ນີ້ກໍເອີ້ນທາງແມ່ຕູ້ລາວມາຖາມນຳກັນພີ່ນ້ອງເອີຍ ກໍຄືນີ້ແຫຼະເນາະ. ທາງເສົານີ້ກໍລາວກໍມອບໃຫ້ທາງລູກຫຼານ ແລ້ວກໍເປັນຄວາມຮັກຄວາມແພງຈາກລູກຫຼານ. ອັນນີ້ຕໍ່ໄປກໍມີແຕ່ວ່າຂຶ້ນຢູ່ກັບລູກກັບຫຼານແລ້ວບາດນີ້ເນາະ. ໂດຍ. ຊິຊ່ອຍທັງແມ່ຕູ້ແມ່ເຖົ້າຈັ່ງໃດພີ່ນ້ອງເອີຍ ກໍເວລາຈັບເຈັບເປັນໄຂ້ໄດ້ປ່ວຍຈັ່ງຊີ້ແຫຼະ ເບິ່ງແຍງອຸ້ມຊູລາວເນາະ ຫຼືວ່າການກິນການຢູ່ ມີຫຍັງແຊບໆກໍແບ່ງປັນໃຫ້ລາວເນາະ. ໂດຍ. ແນວຢູ່ແນວກິນ ອັນໃດຄິດວ່າແຊບແລ້ວກໍຢາກແບ່ງໃຫ້ລາວກໍແບ່ງ ປະມານນີ້ແຫຼະເນາະ. ເຮົາກໍຊິປະມານນີ້ແຫຼະພີ່ນ້ອງເອີຍ ໄປເບິ່ງແຍງກັນ. ເອົາ ຄ້ຳຄູນເດີ. ຂຶ້ນມື້ດີມື້ງາມມື້ຍໍເສົາເຮືອນຊານລານແປ້ນເນາະ. ໂດຍ. ຊິຕິດຕາມເບິ່ງນຳກັນບາດນີ້ ຕັ້ງແຕ່ມື້ນີ້ຈົນຮອດຈັກມື້ວ່າຊິແລ້ວເນາະ. ໂດຍ ໂດຍ ເອົາ ແມ່ຕູ້ເດີ ຢູ່ດີມີແຮງເດີ. ໂດຍ. ສະບາຍດີ. ໂດຍ ໄປ ແລ້ວໃຫ້ທາງແມ່ຕູ້ໄປພັກຜ່ອນພີ່ນ້ອງ ເຂົ້າຊານພຸ້ນແຫຼະ ເພາະວ່າມັນຮ້ອນແດດ. ທາງນີ້ກໍຝັນດີເດ້ເຈົ້າ ເມື່ອຄືນນີ້ເນາະ. ເອົາ ເບິ່ງ ຂໍແຄປໜ້າຈໍແດ່ຈັກໜ່ອຍ. ອັນຍົກມືໃຫ້ອ້າຍແດ່. ໂອ້ ເນາະ ນ້ອງລ້ຽງນີ້ອາຍຸເທົ່າໃດເກາະ? 13. 13 ປີນີ້ບໍ່? ໂດຍ. ໂອ້ ອັນນັ້ນນ້ອງແຕງຈິງ 14 ເນາະ. ໂດຍ. ທາງນັ້ນນະ 12 ບໍ່? ນັ້ນ 13 ຄືກັນ. 13 ໄລ່ລຽງກັນຫັ້ນແຫຼະເນາະ ຄັນຊິເວົ້າກະ. ໂດຍ ໂດຍ ເອົາ ໂອເຄເດີນ້ອງເດີ ເອົາ ຍິນດີນຳເດີ. ໂດຍ. ເອົາ ຢູ່ດີມີແຮງທັງ ອັນນ່າ ຜູ້ຊ່ອຍ ທັງຜູ້ເບິ່ງຜູ້ແຍງນຳກັນເນາະ ສະແດງຄວາມຍິນດີນຳພີ່ນ້ອງເອີຍ ມື້ດີມື້ງາມ. ເອົາໄມ້ມານະ. ໂອ້ ຮ້ອນແຮງເດ້ພີ່ນ້ອງເອີຍ. ນະເນາະ ກະບໍ່ມີຫຍັງໃຫ້ພີ່ນ້ອງເອີຍເນາະ ມີແຕ່ຄຳເວົ້າຄຳຈາ ຄຳໃຫ້ຄຳແນະນຳເນາະ ທາງນ້ອງໆເພິ່ນນີ້ແຫຼະພີ່ນ້ອງເອີຍ. ເພື່ອຊິໄດ້ເປັນເຮືອນເປັນຊານມານີ້ກະ ທຸກສິ່ງທຸກຢ່າງມັນກະຂຶ້ນຢູ່ກັບບຸນນຳຄ້ຳຊູ ຫຼືວ່າຂຶ້ນຢູ່ກັບຜູ້ເບິ່ງຜູ້ແຍງເນາະ. ອັນນີ້ກະພີ່ນ້ອງເອີຍ ເນາະ ເອົາ ຕິດຕາມເບິ່ງນຳກັນອີກຕໍ່ໄປເນາະ. ພໍ່ນ້ອງປຽວລາໄປກ່ອນເດີພີ່ນ້ອງເດີ ຫາກິນເຂົ້າກິນນ້ຳກ່ອນບາດນີ້ເນາະ. ດຽວພົບເຈີກັນໃນຄລິບໜ້າເນາະ ມອບໜ້າທີ່ທາງຊ່າງເພິ່ນດຳເນີນການຕໍ່ເນາະ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ. ສະບາຍດີ ສະບາຍດີພີ່ນ້ອງເນາະ. ສູງແຮງພີ່ນ້ອງເອີຍ ຜູ້ເຮືອນລາວ ໂອ້ຍ.